ການຜະລິດເຂົ້ານາແຊງໃນທົ່ວປະເທດ ບັນລຸໄດ້ 94% ແລະ ພືດລະດູແລ້ງໄດ້ລື່ນແຜນ 7%, ການຜະລິດຊີ້ນ, ໄຂ່, ປາ ຕອບສະໜອງໄດ້ 50% ຂອງແຜນການປີ. ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມກ່າວວ່າ ການຜະລິດເຂົ້ານາແຊງບັນລຸໄດ້ 94% ແລະ ພືດລະດູແລ້ງໄດ້ລື່ນແຜນ 7%, ການຜະລິດຊີ້ນ, ໄຂ່, ປາ ຕອບສະໜອງໄດ້ 50% ຂອງແຜນການປີ. ໂດຍລວມແມ່ນສາມາດຕອບສະໜອງໄດ້ຕາມຄວາມຕ້ອງການບໍລິໂພກພາຍໃນ, ແຕ່ມີບາງແຂວງຍັງມີບາງລາຍການສິນຄ້າກະສິກຳບໍ່ທັນສາມາດກຸ້ມຕົນເອງໄດ້, ຕ້ອງອາໄສການດຸນດ່ຽງຈາກແຂວງໃກ້ຄຽງ ຫຼື ນຳເຂົ້າຈາກຕ່າງປະເທດຕາມຈຸດພິເສດຂອງເຂດດັ່ງກ່າວ. ສ່ວນທິດທາງແຜນການໃນຕໍ່ໜ້າ ຈະສືບຕໍ່ຕິດຕາມຊຸກຍູ້ທ້ອງຖິ່ນເພື່ອບໍ່ໃຫ້ມີການນຳເຂົ້າແບບຊະຊາຍ, ໂດຍສະເພາະຢູ່ດ່ານທ້ອງຖິ່ນ ແລະ ດ່ານປະເພນີ ແລະ ລົງເລິກກວດກາການນຳເຂົ້າຢູ່ບັນດາດ່ານສາກົນ, ຕ້ອງໄດ້ຜ່ານການກວດກາຄຸນນະພາບຢູ່ບັນດາດ່ານກັກກັນພືດ, ກັກກັນສັດໃນ 28 ດ່ານທົ່ວປະເທດ, ສືບຕໍ່ຊຸກຍູ້ທ້ອງຖິ່ນທີ່ມີທ່າແຮງໃນການຜະລິດ ເພື່ອໃຫ້ສາມາດກຸ້ມກິນ ແລະ ໃຫ້ສາມາດດຸນດ່ຽງໃຫ້ແຂວງໃກ້ຄຽງ ຫຼື ແຂວງອື່ນໃຫ້ພຽງພໍ, ໂດຍສະເພາະຮັບປະກັນດ້ານແນວພັນ, ປັດໄຈການຜະລິດ ແລະ ການເຂົ້າເຖິງສິນເຊື່ອ, ຊຸກຍູ້ການຈັດຕັ້ງກຸ່ມການຜະລິດ, ຊຸກຍູ້ສົ່ງເສີມຜູ້ປະກອບການທີ່ມີທ່າແຮງ ແລະ ຄວາມພ້ອມໃນການລົງທຶນຜະລິດແນວພັນພືດ, ສັດ, ປັດຈຸບັນການຜະລິດປຸຍຫົວອາຫານສັດ, ຊຸກຍູ້ສົ່ງເສີມຜູ້ປະກອບການເພື່ອຜະລິດ, ປຸງແຕ່ງຜະລິດຕະພັນກະສິກຳ ເພື່ອສົ່ງອອກ, ເຊັ່ນດຽວກັບກໍລະນີກະກຽມສົ່ງອອກເຂົ້າໄປບຣູໄນ, ພ້ອມທັງພິຈາລະນາໃຫ້ພາກທຸລະກິດມີສ່ວນຮ່ວມໃນການສ້າງຕັ້ງບໍລິສັດຮ່ວມໃນການຄ້ຳປະກັນດ້ານສະບຽງອາຫານ.